ວ້າໂຕ ສະອາດກ້ຽງຄືເກົ່າ ພໍ່ໃຫຍ່ເນາະ. ສະບາຍດີພໍ່ໃຫຍ່ ສະບາຍດີ. ໂອ້ຍ ຈັ່ງໃດເດ້? ຢູ່ນີ້ແຫຼະ. ໂອ້ຍ ໂສກເສົ້າເຫງົາໃຈບໍ່ ຈັ່ງໃດເດ້ພໍ່ໃຫຍ່? ເອົາ ພໍ່ໃຫຍ່ ເອົາມາໃຫ້ເດ້ນີ້. ໂອ້ ໄດ້ ຄັນໝາກເບັງ. ຄັນໝາກເບັງ. ໂດຍ ໂດຍ ໃຈນຳຫຼາຍ ໆ ເດີພໍ່ໃຫຍ່ເດີ. ຂໍອະນຸຍາດເໜັບໄມເດີພໍ່ໃຫຍ່ເດີ. ເໜັບແລ້ວນະ. ໂດຍ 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 ໂດຍ. ອ່ະ ບໍ່ແລະກໍຊິຕັ້ງກ້ອງກ່ອນ ພໍ່ແມ່ພີ່ນ້ອງເອີຍ. ໂອ້ຍ ຊັບ ເມືອໃຫ້ກັບອັນເງິນເພິ່ນວ່າ. ເນາະ ພໍ່ໃຫຍ່. ເປັນຈັ່ງໃດມາຈັ່ງໃດເດ້ພໍ່ໃຫຍ່ບາດນີ້ ເລື່ອງລາວ ລົງເອີຍກັນໄດ້ແລ້ວບໍ່ ຫຼືວ່າຈັ່ງໃດເນາະ? ກະເນາະ ມື້ນີ້ກະບ່າວອັນນັ້ນມາແລ້ວກະໃຫ້ລາວໂທຖາມເບິ່ງວ່າ ຕູ້ໝູ່ເຈົ້າເຫິງໃດຊິມາ ລາວກໍໂທໃສ່. ອັນໃຫ້ຕູ້ນັ້ນຝາກເງິນມາໃຫ້ແດ່ກັບໂທລະສັບ ແຕ່ເພິ່ນຊິ ເພິ່ນມາຫວ່າງໃດນີ້ບໍ່ພໍ່ໃຫຍ່? ຫາກໍເມືອນີ້ນະ. ໂອ້ ເຈົ້າ ເຈົ້າ ຄັນຮອດບໍ່ເຊໂນປານນັ້ນແຫຼະ ຄັນວ່າ ແຕ່ບາດນີ້ແຫຼະ. ໂດຍ ໂດຍ ຕະກີ້ວ່າຂ້ອຍຊິໄປຝາກມື້ນີ້ແຫຼະ ບັດວັນສິນ ບັດນີ້ພໍດີອັນພີ່ນ້ອງເຂົາບັດມາແຕ່ຊຳເໜືອພຸ້ນ. ມາຕັ້ງແຕ່ອັນ ໂດຍພໍ່ໃຫຍ່ ນັ່ງນຳເດີພໍ່ໃຫຍ່ເດີ. ໄຊຍະພຸ້ນ ໂອ້ຍ ມາແຕ່ໄຊຍະບູລີພຸ້ນ. ໂອ້ ແນວນັ້ນບໍ່? ມາແລ້ວກໍເອົາເງິນເອົາຜົມຄາຍລະມາໃຫ້. ມາແລ້ວກໍບໍ່ມີຜູ້ຫຍິບຂັນໝາກເບັງ ແລ້ວກໍ ເອົາ ຕົວເອງວ່າແນວໃດດຽວນີ້ ບໍ່ມີຜູ້ຫຍິບຂັນໝາກເບັງໃຫ້ໄດ້ຫວາ. ເອົ້າ ໝານ້ອຍຢ່າໄປຄາບເກີບບາດນີ້. ໂອ້ຍ ບັກຫຼ້າ ມັນຄາບໄປ. ເອົາໄປ ໃສ່ໃນມັນ ບາດນີ້ແຫຼະ ເອງກໍຈຳເປັນແລ້ວວ່າ ຄັນວ່າໝູ່ເຈົ້າຊິຕັ້ງເຫຼັ້ມຕັ້ງຄາຍໃຫ້ຂ້ອຍນີ້ກໍ ມັນບໍ່ມີໃຜຫຍິບດອກ ເອົາອັນເກົ່າອັນຊຸມທີ່ປະໄວ້ໃນຫັ້ນແຫຼະ. ມາກໍລ້າງນ້ຳລ້າງໃນແລ້ວກໍມາ ເຂົາກໍລົງໄປເກັບເອົາດອກໄມ້ ມັນກໍແຊມອັນນັ້ນກໍຕັ້ງ. ເຮັດຫຍັງກໍພໍ່ໃຫຍ່ ເພິ່ນຕັ້ງຄາຍ? ຕັ້ງຄາຍ ເພິ່ນຢາກໄດ້ອັນຂອງຫຼິ້ນນີ້ແຫຼະ ກັບສູດເມຍເພິ່ນມາ. ເພິ່ນເຊາະສີ່ຄົນເພິ່ນມາ ຂີ່ລົດມາ. ອໍ ຂີ່ລົດໃຫຍ່ມາ ຂີ່ລົດ ໃຫຍ່ມາ. ຂີ່ລົດກະບະມາ ຂີ່ມາຕັ້ງແຕ່ບ້ານພຸ້ນໃດລາວວ່າ ບໍ່ແມ່ນວ່າຂີ່ມາຂີ່ໃນນີ້ໃດ ຂີ່ມາຕັ້ງແຕ່ຊຽງຂວາງ ຫຼວງພະບາງພຸ້ນໃດ. ລົດນັ້ນມາສາມຄືນນີ້ແຫຼະ ຈັ່ງໄດ້ຮອດພີ້ນະ. ໂອ້ ລາວກໍດີ ມາ ແມ່ຍິງຜູ້ໜຶ່ງ ກັບແມ່ຍິງກັບຜົວດອກ ລາວນັ້ນກໍດີ ກາຍຫັນກັບຜູ້ຊາຍນັ້ນກໍມາ ຜູ້ດີອັນຜົວກັບເມຍນັ້ນກໍຜູ້ລະຄາຍ. ໂອ້ ຜູ້ຊາຍສອງຄົນນັ້ນກໍຜູ້ລະຄາຍ ຄາຍຄົນລະຢ່າງ ບໍ່ແມ່ນຄາຍແນວດຽວ. ແມ່ຍິງຜູ້ນັ້ນນັ້ນ ຊາວນັ້ນລາວມາຕັ້ງຄາຍເອົາອັນແນວມາ ເມືອຊື້ເມືອຂາຍລາວ. ຂ້ອຍນີ້ຊື້ອັນເຮັດເຄື່ອງຂາຍຢູ່ໃນເຮືອນໃນນາ ໃນເຮືອນລາວວ່າ. ຢາກໄດ້ ເຫັນຂ່າວນີ້ຢູ່ໃນລົງອັນນີ້ນະ ຄືວ່າໝູ່ ຄືວ່າໄດ້ດັບໄດ້ດີລາວວ່າ. ມາລອງເບິ່ງບໍ່ພໍ່ໃຫຍ່ ລາວວ່າ. ມາລອງເບິ່ງນຳພໍ່ຕູ້ນີ້ແຫຼະວ່າຊັ້ນ. ອັນນີ້ກໍຕາມເຂົາເອົາໄປນັ້ນ ໄດ້ຍິນແຕ່ເຂົາອັນນັ້ນມາບອກດອກວ່າ ຄັກອີ່ຫຼີ ຄັກອີ່ຫຼີ ຮັກ ແຕ່ຂ້ອຍກໍບໍ່ໄດ້ຂາຍຫຍັງວ່າ ໄດ້ຍິນແຕ່ເຂົາເວົ້າ. ບໍ່ ລາວວ່າ ຂ້ອຍນີ້ໄປໃສ່ເຂົາ ຂ້ອຍກໍຮູ້ຈັກຢູ່ນັ້ນ ຄັກອີ່ຫຼີ ເຂົາກໍວ່າລາວ ອັນນີ້ນະ ຂ້ອຍຊິລົງມານີ້ ໄກກໍລົງມາ ເຈົ້າຂາຍຫຍັງ? ຂາຍຫຼາຍແນວແຫຼະ ລາວ ໃນເຮືອນນັ້ນແຫຼະ ລາວວ່າ. ແລ້ວກໍໄດ້ຢູ່ ລາວວ່າ ບໍ່ແມ່ນບໍ່ໄດ້ ມັນຮັກ ຕາມຢ່າງນີ້ນັ້ນ ໝູ່ໂທ ໝູ່ອັນຖາມນີ້ ໝູ່ແຮງລວຍຊະນະ ລາວວ່າ. ບໍ່ຊິມານີ້ ກໍໄດ້ຢູ່ດອກ ລາວວ່າ ມື້ລະກຳໄລມັນມື້ລະແສນ ມື້ລະ 40-50 ໄດ້ຢູ່ ລາວວ່າ ໝູ່ບັດແຮງວ່າໄດ້ມື້ລະລ້ານ ໂຍກ ມາແລ້ວ ລາວວ່າ. ອັນນີ້ໝາຍຄວາມວ່າແນວຄາຖາຫາເງິນຫາຄຳ ເນາະ ຄາຖານິຍົມ ຄາຖາຊື້ຂາຍນະ ຊື້ໄດ້ຂາຍໝານວ່າຊັ້ນ ນິຍົມຊົມຊອບເນາະ. ຄົນນິຍົມຊົມຊອບ. ແນວນັ້ນເນາະ ຊັ້ນນະ ຂ້ອຍກໍເຮັດຫຼາຍ ໂອ້ຍ ຫຼາຍບໍ່ເນາະ ມື້ນີ້ເບິດສີ່ຄົນພຸ້ນ. ເຮັດເບິດ ເນາະ ພິລຶກອີ່ຫຼີ ໃນສອງຄົນນະ ຜູ້ໜຶ່ງນັ້ນຢາກໄດ້ແນວຫຼິ້ນສາວ. ໂອ້ ມາຕັ້ງຂາຍເອົາແນວຫຼິ້ນສາວ ຜູ້ໜຶ່ງນັ້ນຢາກສູດເມຍຄືນ. ໂອ້ ເທົ່າອັນມາກັບເມຍນັ້ນ ກໍບໍ່ມີຫຍັງດອກ ທໍ່ນັ້ນແຫຼະ ລາວນັ້ນ. ເຮັດຂາຍກັບເມຍລາວຫັ້ນແຫຼະ. ເຈົ້າ ເຈົ້າ ເທົ່ານັ້ນດອກ. ບັດອັນນັ້ນເດ້ພໍ່ໃຫຍ່? ອັນໃດ? ນະ ເວົ້າອັນນ່າ ປ້າເພິ່ນຊິມາມື້ໃດເດ້? ຈັ່ງວ່າແຫຼະ ບ່າວ ອັນນີ້ມາຫວ່າງກີ້ນີ້ກະ ຂ້ອຍກະເອົາໂທລະສັບນີ້ ວ່າຈັ່ງໃດກັນບາດນີ້ ໃຫ້ລາວ ເຈົ້າລົມຖາມເບິ່ງດູວ່າປ້າເຈົ້າ. ໂອ້ ລາວກໍລົມຖາມວ່າ ຂ້ອຍນັ້ນໃຫ້ເພິ່ນຝາກ ໂທລະສັບກັບອັນເງິນມາໃຫ້ ແລ້ວກໍໄປປົວແປງອັນເຮືອນຊານນີ້ ກວາດປັດແຖວນີ້ກໍ ຂ້ອຍກໍຊິເມືອວ່າຊັ້ນນະ. ແລ້ວຂ້ອຍກໍຢາກໃຫ້ເມຍມາ ແລ້ວຂ້ອຍຢາກໄປອັນຫາເງິນຫັ້ນນະ ມີໝູ່ ມື້ອື່ນນີ້ ໝູ່ຊິໄປຜ່ານເຄື່ອງນີ້ ມັນຮູ້ຈັກວ່ານັ້ນໆນີ້ແຫຼະ ໝູ່ຊິໂທເອົານີ້ ກໍຊິໄດ້ລົງພຸ້ນແຫຼະຂ້ອຍນະ. ລົງອັນສາລະວັນພຸ້ນແຫຼະ. ຫາກຈັງ ມື້ອື່ນບໍ່ພໍ່ໃຫຍ່? ບໍ່ ໝູ່ນະໄປຜ່ານມື້ອື່ນ ແລ້ວມື້ອັນນັ້ນນະຍັງບໍ່ຮູ້ວ່າມື້ອັນທີ່ຂ້ອຍຊິ ແຕ່ວ່າເຂົາໄປຮູ້ຈັກແລ້ວ ເຂົາຈັ່ງຊິໂທເອົາຂ້ອຍລົງໄປນຳຫຼັງນະ. ນີ້ດອກ ເຂົາໄປຜ່ານເບິ່ງເຄື່ອງ ເຄື່ອງດີ ເຄື່ອງບໍ່ດີບໍ່ພໍ່ໃຫຍ່? ເອີ ຈັ່ງວ່າຫັ້ນແຫຼະ ເປັນອັນນັ້ນດອກ. ນັ້ນ ຫຍັງອັນນັ້ນ ມັນງອຍພຽງມັນບ້ານຊອມ ຊິອອກເລກໄກ່ວ່າຈັກພໍ່ໃຫຍ່ເນາະ. ມັນຍັງມັນອອກຄືນວານຄືນນີ້ ບໍ່ຮູ້ເດ້ພໍ່ໃຫຍ່ ບໍ່ໄດ້ຫຼິ້ນເລກຫຼິ້ນຫວຍນະ. ຈັກວ່າ ໝໍນັ້ນນັ້ນ ຫາກບໍ່ແມ່ນມັນບອກວ່າເລກລາວ ແລ້ວມັນບອກເລກໄທ ມັນບອກວ່າ ມັນວ່າເລກໄທແລ້ວ ຊື້ເອົາເດີ ມັນວ່າ 20 ໄທ 207 ໝໍນັ້ນຢູ່ສາລະວັນພຸ້ນ. ຊື້ເອົາເດີ ເອີ ວ່າ ໝໍນັ້ນມັນຈະຖາມວ່າ ເຮັດຈັ່ງໃດເຮີ້ຍ ເຂົາສູດວ່າຊັ້ນນະ. ເອີ ສູດແລ້ວກໍເລກໄທມັນບອກນະ. ຖາມເບິ່ງ ໝູ່ເຈົ້າກໍດີ ຖາມເບິ່ງອັນປ້າບຸນໂຮມເຈົ້າ ໝູ່ເຈົ້າມາແລ້ວກໍຖາມ. ຂ້ອຍຊິເອົາເບີຂ້ອຍໂທຖາມດອກ ດຽວນີ້ຂ້ອຍໂທຖາມພວກມັນນັ້ນ ພວກບ່າວອັນນັ້ນມານັ້ນ ຖາມວ່າໄປໃສດຽວນີ້ນະ ຄືວ່າສຽງແຊວໆ ຂ້ອຍໄປເຮືອນດີ ເຮືອນຄົນຕາຍວ່າຊັ້ນ. ເອີ ເພິ່ນນະບໍ່? ເອີ ຊີ້ນະ. ແລ້ວເພິ່ນເວົ້າແນວໃດຕໍ່ອີກພໍ່ໃຫຍ່ບາດນີ້? ກໍບໍ່ໄດ້ເວົ້າຕໍ່ແລ້ວ ກໍໂທເວົ້າ ຖືວ່າເພິ່ນນະ ແນວໃດກໍຊິກັບມາບໍ່ພໍ່ໃຫຍ່ບໍ່ ຈັ່ງຊັ້ນບໍ່? ເອົາ ຢ່າງນີ້ເວົ້າແນວນັ້ນແຫຼະ ຫາກຈັກຊິວ່າແນວໃດແລ້ວ ຂ້ອຍກໍຄາທັງມວນຢູ່ເດນີ້ນັ້ນ. ຄັນວ່າຝາກເງິນຝາກອັນ ເອີ ຝາກ ໂທລະສັບລົງໄປແລ້ວນັ້ນ ຝາກແລ້ວພໍ່ໃຫຍ່? ບໍ່ ມື້ອື່ນຂ້ອຍຊິໄປຝາກ. ໂທລະສັບກໍມັນຊິໄດ້ໄປປ່ຽນນັ້ນ ໜ້າຈໍມັນອີກນີ້ ມັນໂທບໍ່ຢາກ ບັດໄດ້ບັດບໍ່ນະ ຫາກໂທເຂົ້າໄດ້ ໂທ ໃສມາເບິ່ງດູພໍ່ໃຫຍ່ ມັນເພແຮງບໍ່ ຫຼືວ່າຈັ່ງໃດ? ນັ້ນຢູ່ ອໍ ໜ້າຈໍແຕກເບິດເລີຍເນາະ. ເອົາ ຂ້ອຍຕົບ ຍັງຕົບໂທລະສັບຢູ່ບໍ່ພໍ່ໃຫຍ່? ເອົາ ຕົບລົງໃສ່ແປ້ນນີ້ ມັນເປີດຊະກ່ອນ. ໂອ້ ມັນໄດ້ຢູ່ບໍ່ພໍ່ໃຫຍ່? ໄດ້ ໂທເຂົ້າກໍໄດ້ຢູ່ ຂ້ອຍຊິໂທໃຫ້ເບິ່ງ. ເອີ ພໍ່ໃຫຍ່ເອີຍນີ້ ໂອ້ ໂອ້ຍ ພີ່ນ້ອງເອີຍ ຈຸດກົງເນາະ. ກົງກໍຢ່າມັນເອົາໄປຮອດ ເຂົາກໍເອົາອັນນີ້ເຊືອກມັນອອກແລ້ວ ເຂົາກໍເບັດ ມັນກໍໄດ້ແລ້ວ ຂ້າວຍັງ. ເອີ ຕົບລົງທາງຫຼັງມັນນະ ມັນແປວ່າມັນຢູ່ອັນນີ້ ຂ້ອຍຕົບອັນນີ້ນະ ມັນເອັນລົງຈັ່ງຊີ້ນະ. ນີ້ ວ່ານັ້ນດອກ ເປັນແນວເບິ່ງ ຂ້ອຍຊິໂທໃຫ້ເຈົ້າເບິ່ງ. ມັນກໍເຂົ້າໄດ້ຢູ່ ໂທໄດ້ຢູ່. ຕົວໃດຂອງປ້າບຸນນະ? ອັນນີ້ແລ້ວ. ໂອ້ ໂທອອກໄດ້ເຂົ້າໄດ້ນະ ດຽວນີ້ນະ ບໍ່ແມ່ນນັ້ນ ມັນບໍ່ແມ່ນມັນເສຍອັນນັ້ນດອກ ມັນເສຍໜ້າຈໍນີ້ຊື່ໆ ມັນບໍ່ໄດ້ນຳໜ້າຈໍນີ້. ອັນນັ້ນເນາະ. ໂອ້ຍ ວ່າປ້າບຸນຊິມາບໍ່ ຫຼືວ່າຈັ່ງໃດເດ້ວະ? ຈັກແຫຼະ ມາບໍ່ມາກະ ເຮັດແນວໃດ ບໍ່ມາກະບໍ່ຈັກວ່າແຫຼະ ຄົງວ່າໃຫ້ໄປຝາກເງິນຝາກໂທລະສັບເມືອໃຫ້ ຂ້ອຍກະຊິຝາກເມືອໃຫ້ມື້ອື່ນນີ້ນະ. ຄັນບໍ່ມາ ຝາກເມືອໃຫ້ບໍ່ມາແລ້ວກະ ຊິເຮັດແນວໃດກັບລາວ? ຂ້ອຍຈັ່ງວ່າ ຟັງເບິ່ງ ຄັນວ່າ ຂ້ອຍຈັ່ງວ່າຜັດໄວ້ ອັນນີ້ນະ ເຂົ້າຢູ່ຫັ້ນ. ໜ້າຈໍແຕກຍັງໃຊ້ໄດ້ຢູ່ເວີຍ ໃຊ້ໄດ້ຢູ່ແລ້ວ. ເອີ ຍັງຊິບໍ່ໄດ້ ມັນຈົນເອນເນາະພໍ່ໃຫຍ່ເນາະ. ເອີ ເອນ. ໂອ້ ເພື່ອນໆເອີຍ ຈົນເອນ ແຕ່ວ່າຍັງຫຼິ້ນໄດ້ຢູ່ ຫຼືວ່າເປັນນຳໜ້າຈໍມັນຍັງບໍ່ຫັກບໍ່ຈັກ. ມັນບໍ່ໄດ້ຫັກ ໜ້າມັນບໍ່ໄດ້ຫັກເດີ. ຂ້ອຍຊິໂທເຂົ້ານີ້ ມັນຫາບໍ່ໄດ້ຍິນສຽງ ເປີດສຽງໃຫ້ແດ່ເດີບັດນັ້ນ. ແນມເບິ່ງເດີ ເປີດສຽງມັນດູ. ນີ້ ເປີດນີ້ ເປີດແລ້ວ ເປີດແລ້ວບໍ່? ເປີດແລ້ວ. ເອີ ຟັງເດີບັດນີ້. ບໍ່ແມ່ນມັນຊິເສຍໃນໃສ ສຽງມັນກໍດັງ ນັ້ນມັນຫັກສຽງ. ນີ້ ຫັ້ນ ບໍ່ດັງນີ້ ຫັ້ນ ນີ້ດັງຢູ່. ເຂົ້າ ເອີ ເຮັດເບິ່ງດູ ເຮັດໃຫ້ມັນດັງເບິ່ງດູ. ໂທລະສັບເປີດທັງໝົດ. ດຽວປິດກ່ອນ. ເພິ່ນຍັງມີພາກມື ເພິ່ນ ລູກເພິ່ນໄມ່ໂທມາບໍ່ຊະ? ຮະ? ລູກເພິ່ນໄມ່ໂທມາບໍ່? ບໍ່ ໂທມາ ຫວ່າງເຊົ້ານີ້ຂ້ອຍກໍໂທເມືອຫາລາວ ກໍໂທໃສ່ນີ້ ໂທໃສ່ເບີ ເດີ ຂ້ອຍຊິໂທເຂົ້າເດີ. ໂທເຂົ້າໃໝ່ດູບາດນີ້. ມັນດັງບໍ່? ເອີ ຍາກເນາະພໍ່ໃຫຍ່ເນາະ. ຄູ່ຮັກນີ້ຍາກໄດ໋ພໍ່ແມ່ພີ່ນ້ອງເອີຍ ເລື່ອງຄວາມຮັກນີ້. ນີ້ ອັນນີ້ ໄດ້ແລ້ວ. ເພິ່ນໃຫ້ຝາກຫຍັງແດ່ພໍ່ໃຫຍ່ເມືອນະ? ຝາກແຕ່ໂທລະສັບນີ້ກັບເງິນ. ໃກ້ຫັ້ນລະເພິ່ນ ລາວບໍ່ໃຫ້ຝາກຫຍັງດອກ ຂອງລາວນະ ລາວວ່າຊິມາຢູ່ເດ້. ເອົາໄປຈັກເງິນ ເບິ່ງແມ່ນີ້ຮະ ຈົນໂຄດໄປຊິ ເປັນອັນນັ້ນ ຊິໃຊ້ໄດ້ຢູ່ບໍ່ເຈົ້າ? ເປັນອັນນັ້ນ ຄືເອັນອັນນັ້ນ ເບິ່ງເດີ ພໍ່ໃຫຍ່ເພິ່ນເຄາະວະ ໂທກັບໃຫ້ເບິ່ງເດີ. ຫາກໂທຍັງໄດ້ຢູ່ ໄດ້ ເປັນຫຍັງມັນບໍ່ໄດ້? ມັນບໍ່ໄດ້ເສຍໃນໃສເດີ ນີ້ຂ້ອຍຊິໂທກັບໃສ່ຕົວນີ້. ບໍ່ແມ່ນວ່າມັນຊິເສຍຫາຍ. ນີ້ຂ້ອຍຊິໂທໃສ່ຂອງຂ້ອຍນີ້ເດີນີ້. ໂທໃສ່ຂອງຂ້ອຍນີ້ ບໍ່ແມ່ນວ່າມັນຊິເສຍ ໂທໃສ່ກໍໄດ້ເບິດແລ້ວພໍ່ໃຫຍ່ ໄດ້ເບິດ ສວນ. ເຮັດໃດພໍ່ໃຫຍ່ ບາດນີ້ໜອງປູປານານ້ຳ ຊິດູດຊິ ໜອງປານີ້ບໍ? ເອີ ໜອງນີ້ກໍພຸ້ນແຫຼະ ລາວມາພຸ້ນແຫຼະ ຈັ່ງຊິດູດ ຈັ່ງຊິອັນນັ້ນນະ ຄັນວ່າມັນໄດ້ດູດນະ ຫາກຊິໄດ້ດູດຢູ່ດອກ ອັນນີ້ຫັ້ນ ອັນນີ້ ຫັ້ນ ຫັ້ນ ຍັງບໍ່ໄດ້ ໂທເຂົ້າໂທອອກໄດ້ເບິດ ດຽວຂ້ອຍຊິໂທ ບໍ່ແມ່ນຂອງໂຕນີ້ບໍ່ ຂອງພໍ່ໃຫຍ່ນະ? ບໍ່ ຂອງລາວອັນນີ້ ອໍ ເທົ່ານັ້ນບໍ່? ເອີ ນີ້ຂອງຂ້ອຍນີ້ ດຽວນີ້ຂ້ອຍຊິໂທໃສ່ລາວເດີນີ້. ອໍ ບໍ່ແມ່ນວ່າມັນຊິຕາຍ ຕາຍໄດ໋ ມັນບໍ່ໄດ້ຕາຍ ມັນຫາກເສຍນັ້ນ ຫາກຂ້ອຍຊິໄປອັນນັ້ນ ມື້ອື່ນນີ້ໄປໃຫ້ເຂົາ ໃສ່ໜ້າຈໍ ຮະ ສາເຫດມັນເປັນແລ້ວມັນຄືເອັນ ເອົາ ມັນເອັນແຕ່ເກົ່າໄດ໋ນີ້ນະ ແມ່ນບໍ່? ບໍ່ແມ່ນວ່າຫາກະເປັນໄດ໋ ຄືຂອງຂ້ອຍນະ ເຫັນບໍ່ ຂອງຂ້ອຍນີ້ກໍເອເຊຢູ່ຫັ້ນ ກໍເບິ່ງກວ່າຫັ້ນ ຊິນັ້ນແຫຼະ ມັນເປັນແບບນີ້ແຫຼະ. ຈັບຂຶ້ນດູບໍ່ເລີຍ ໂທລະສັບເພິ່ນຍັງຂຶ້ນດູ ເຈັບຫຼັງ ໂທລະສັບເຈັບຫຼັງ ເລີຍເອັນ ຫຼັງຊານຊຸມລາຍ ຫັ້ນໆ ເຫັນບໍ່ ຂ້ອຍໂທຂອງຂ້ອຍຄືນ ຫັ້ນ ໂທລະສັບ ໄດ້ປົກກະຕິເນາະ ບໍ່ ເອີ ປົກກະຕິຄືເກົ່າ ອັນໂທໄປໂທມານະ ບໍ່ໄດ້ອັນນັ້ນດອກ ຜິດແຕ່ມັນ ຈໍມັນນີ້ ອັນນັ້ນຈັກໜ້ອຍນະ ຂ້ອຍຊິໄປຖ່າຍມື້ອື່ນນີ້ ໃຫ້ເຂົາຖ່າຍໃຫ້ ນັ້ນດອກ ໃຫ້ມັນນິ້ມຄືເກົ່າມັນ. ແຕ່ມື້ອື່ນນີ້ໄດ້ຝາກໄປໃຫ້ເພິ່ນບໍ່? ຝາກແລ້ວ ມື້ອື່ນນີ້ອອກໄປ ມື້ອື່ນນີ້ໄປຝາກ ຝາກເທິງເງິນເທິງໂທລະສັບແລ້ວມາໃຫ້ລາວ. ໂອ້ ວ່າເວົ້າຈະຝາກ ແຕ່ມື້ນັ້ນຍັງໄມ່ຝາກບໍ່? ບໍ່ ວ່າຊິໄປຝາກມື້ນີ້ແຫຼະ ຖືກວັນສິນບັດນີ້ແຫຼະ ເຂົາກໍຊິມາອັນນັ້ນແດ່ ຈັກໜ້ອຍກໍລູກຫຼານມາເປົ່າມາຫຍັງແດ່ ມັນ ໂອ້ຍ ສັບສົນຢູ່ນະນະ ຂ້ອຍກໍບໍ່ຢາກອັນນັ້ນແດ່. ສະແດງວ່າມື້ນີ້ຖືກມື້ຍາກເນາະ ໄປໃສບໍ່ຢາກໄດ້ເນາະ. ເອີ ເພິ່ນຢູ່ບໍ່ຊັ້ນມື້ນີ້? ຮະ? ໂທຫາເພິ່ນຢູ່ບໍ່ມື້ນີ້ນະ? ໂທ ເບິ່ງເດີ ຂ້ອຍຊິໂທອັນນີ້ ໂອ້ ໂທໃຫ້ ອັນນີ້ເບິ່ງນີ້ ບໍ່ຍາກດອກ ໂທນີ້ກໍດີ ຂ້ອຍໂທທາງເນັດນີ້ກໍໄດ້ ບໍ່ຍາກດອກ. ໄດ້ເຟສກັນແລ້ວບໍ່? ຫື? ໄດ້ເຟສກັນແລ້ວບໍ່? ໄປເອົາໝານ້ອຍມາໃສອີກພໍ່ໃຫຍ່ນີ້? ຫື? ໝານ້ອຍແຖວບ້ານນີ້ບໍ່? ໝາດຳສອງໂຕໄປເຊື່ອ ເອົ້າ ຕາຍເບິດແລ້ວ ເປັນເບິດແລ້ວນະ ບໍ່ຈັກແນວເປັນ.